ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍພົບກັບຊ່ອງບ່າວດຳເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ກໍໄປຖາງຫຍ້າສວນກາເຟເນາະພີ່ນ້ອງ. ຕອນນີ້ກໍກຳລັງຊິເມືອເອົາຟືນອີກເນາະ ເມືອແລ້ວເນາະ ຕອນນີ້ເນາະ 4 ໂມງແລ້ວ ເມືອເອົາຟືນເນາະພີ່ນ້ອງເນາະ. ຕອນນີ້ເຂົາເມືອໃຫ້ເຮົາແລ້ວເນາະ ຢູ່ນີ້ ອາດຈະໄດ້ກໍໄປເບິ່ງນຳກັນເລີຍພີ່ນ້ອງ. ນີ້ບັນຍາກາດໃນຍາມແລງເນາະພີ່ນ້ອງ ບັນຍາກາດໃນຍາມແລງ ໂອ້ຍ ຄັກຫຼາຍພີ່ນ້ອງເອີຍ ສົດຊື່ນເພິ່ນວ່າກໍໄດ້ເດ້. ນີ້ເນາະ ບ່າວໄກ່ເພິ່ນກະຊິເອົາຟືນເນາະ ຕອນນີ້ເນາະພີ່ນ້ອງເນາະ ເບິ່ງນຳກັນວ່າຈະເປັນຈັ່ງໃດ. ໄມ້ອະໄລເນຍ ໂອ້ຍ ໂອເຊເດີ ຕີນເອີຍ ໂອ້ຍ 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 ເຕືອສ. ນັ້ນຕິ ອາຈານສັດວຽງເຕີ ມາ ເອົາມາ ສັບມັນ ໄປທຳງານ ທຳງານລູກເກັບຊົງນະ. ນີ້ ມາມື້ນີ້ເດີ ໂອ້ຍ ມ່ວນເນາະ ເຮັດວຽກ ທັງຫິວເຂົ້າແດ່ ລືມເລື່ອງແດ່ ເວົ້າແລ້ວ. ເບິ່ງເດີພີ່ນ້ອງເດີ ນີ້ເດີ ດຶງແຮງໆກວ່າຊິເປັນຫຍັງ. ໂອ້ ແສງເອີຍ. ຍັງບໍ່ໄດ້ອີກແລ້ວ ມາຈະດີ ໄປບຶ ໂອ້ໂຫຍ ບໍ່ແມ່ນທຳມະດາເດ້ ຄວາມດຸຂອງທີມງານເຮົານີ້ ນີ້ດູ ໄກ່ຈະເຊັນຫຍັງຫັ້ນໄກ່ ເຊົານະໄກ່ນະ ບໍ່ເອົານະເຮີ້ຍ. ໂອ້ຍ ແສງໝູ່ນີ້ກໍໄດ້ ເຊົານະ ບໍ່ໄດ້ນະ ຈະສະຕິນໂກເກືອເສື້ອກູເລີຍ ໂອ້ ບໍ່ໄດ້ນະ ເສຍໄປ ເມືອມາໂລດ ມາຊິເຮັດກໍເຮັດ ເບັດເຂົ້າເມືອກ່ອນພຸ້ນ ໄປເດີ ເມືອເດີ ບໍ່ຖ້າເດ້ ໄປເອົາຢູ່ພຸ້ນ ນີ້ມັນເບິດແລ້ວ ບໍ່ເມືອເວີຍ. ກໍຢ່າມັນ ຊິໄປສົນຫຍັງນະ. ເຂົ້າສູ່ມື້ນີ້ກະແມ່ນມື້ວັນທິດເນາະພີ່ນ້ອງ ເປັນມື້ວັນເຮົາໄປເຮັດວຽກ ກະເອົາຟືນ ເກັບຟືນເລັກໆນ້ອຍໆ ໄປໄດ້ໂຮມກັນ ມື້ລະເລັກມື້ລະນ້ອຍເນາະ ເຮົາເອົານະ ແມ່ນຊິເອົາມື້ລະເປັນຄັນ ເປັນຄັນລົດໃຫຍ່ບໍ່ເປັນເນາະພີ່ນ້ອງ. ມື້ລະທ່ອນເຊັ່ນ ມື້ໂຮມກັນກໍພໍດີ ເອົາສອງສາມມື້ກໍໄດ້ຫຼາຍໆເລີຍ. ນີ້ ໂອ້ ເຈັບບ່າເຊີຍ ເຈັບແລ້ວບ່າ ເມື່ອຍແຮງພີ່ນ້ອງ. ກໍຊິເມືອໄປຕາມທາງແຫຼະ ຈະໄດ້ມີລົດໃຫຍ່ມາຮັບ ລົດໃຫຍ່ເອົາແຊງເນາະ. ນີ້ບ່ອນຈອດລົດເນາະ ແຕ່ວ່າເຮົາກໍບໍ່ໃຫ້ເຂົາມາຮອດນີ້ເນາະ ເພາະວ່າທາງຢູ່ລຸ່ມມັນບໍ່ງາມເນາະ. ຊິໃຫ້ເຂົາໄປຮອດທາງອັນນັ້ນທາງງາມກໍແລ້ວ. ແລະຕອນນີ້ກໍດຸ ອຸ້ຍ ໂອ້ຊິ ບ່າວໄກ່ເພິ່ນຈະຂາຍແລ້ວ ນີ້ເອົາເສະ. ຕອນນີ້ກໍເມືອແລ້ວເນາະພີ່ນ້ອງເນາະ ກໍຍັງບໍ່ທັນໂທຫາຫົວໜ້າເດ້ ໃຫ້ຫົວໜ້າມາຮັບ. ເມືອກ່ອນ ຍ່າງແຫຼະ ຕອນຫົວໜ້າໄປເຫັນນີ້ລັກເມືອໂລດແຫຼະ. ຫົວໜ້າໃຫ້ເມືອ 6 ໂມງພຸ້ນ ເຊົາເດີ ຢ່າຟ້າວວ່າ ເພິ່ນວ່າກໍໄດ້ ຫິວເຂົ້າຊິຕາຍແລ້ວ ກິນແຕ່ໝາກຈັນ ໝາກຢານີ້ນະ. ເຊົານະ ເບິດແລ້ວໃສ່ຊິ ມັນຈະເປັນບ້າຫຼາຍພວກສູ ໝວກແຣັບເປີໄປ. ເຊົານະ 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 ເມືອນະ ກູເມື່ອຍແລ້ວ. ຮະ ລົມໜາວຟັດໄກ ຄິດຮອດສາມໄວ ຢູ່ເມືອງດາກຈຶງ. ຄວາມດຸເດ້ ບ່າວໄກ່ ທີ່ບໍ່ແມ່ນຢາກເວົ້າເດ້ ແຕ່ເສຍດາຍບ່າວຈັນບໍ່ເຫັນຕອນນີ້ ຊິລົງຄລິບໃຫ້ບ່າວຈັນເຫັນ. ປີ້ງໄກ່ດາປົງແກ້ມກັບເຫຼົ້າຂາວເມືອງຄົງ. ຕະເທດເສຍເລີຍ. ໂວ້ຍ ດອກບົວ ສາວຈັນ ດອກຈານບານແລ້ວເມື່ອປີກາຍ ດອກຫຍັງວະ ຜົມກໍໄມ່ຮູ້. ເອົາ ປີຈະຂວາງທາງ. ແສງ ທາງບໍ່ງາມ ແສງ ມາ ນອນນອກ ແມ່ນນອນນອກ ນັ່ງນອກ ຂາດນັ່ງໃນນະພີ່ນ້ອງເນາະ. ປະມານນີ້ແຫຼະພີ່ນ້ອງ ທາງໄປສວນ. ຕອນນີ້ກໍແມ່ນເຮົາເມືອແລ້ວເນາະພີ່ນ້ອງເນາະ. ເມືອແລ້ວ. ຮອດທາງໃຫຍ່ແລ້ວນະພີ່ນ້ອງເນາະ ຮອດທາງຫຼວງແລ້ວ. ໂອ້ຍ ມາ ອັນນີ້ແມ່ນຮອດທາງຫຼວງແລ້ວ. ໂອ້ ເສັງ ຕອນນີ້ກໍຮອດເຮືອນແລ້ວນະພີ່ນ້ອງເນາະ. ຮອດສະຖານທີ່ແລ້ວ ຮອດເຮືອນແລ້ວ. ໂອເຄ ໂອ້ ແສງ. ກາບສະບາຍດີເນາະພີ່ນ້ອງເນາະ. ສຳລັບຄລິບນີ້ກໍແມ່ນຊິຈົບພຽງເທົ່ານີ້ແລ້ວເນາະພີ່ນ້ອງ. ຄລິບນີ້ກໍແມ່ນຊິຈົບພຽງເທົ່ານີ້. ໂອ້ ແສງນີ້ ສຸດທ້າຍຕົບເອງເລີຍ ຂະໜາດເຢັນໄດ້ມັນເລີຍ. ຄລິບນີ້ກໍຈົບພຽງເທົ່ານີ້ຄັບພີ່ນ້ອງຄັບ. ກໍມີແຕ່ເຈີກັນຄລິບໜ້າເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈໃນຄລິບຕໍ່ໄປ. ເພິ່ນວ່າ ເຈົ້າ ໂອ ແສງໄປເລີຍ.